ນ້ອງມີ ອາຍຸ 19 ອາຍຸ 19 ປີ ເຄີຍມີຄອບຄົວບໍ່ນ້ອງ? ບໍ່ເຄີຍ. ບໍ່ເຄີຍເນາະ. ລອບນີ້ນີ້ແນວໃດ ພ້ອມສ້າງຄອບຄົວເລີຍບໍ່? ແມ່ນ ຫາຄົນພ້ອມສ້າງ. ຄືທາງນ້ອງນີ້ກະພ້ອມສ້າງແມ່ນບໍ່? ໂດຍ. ເລື່ອງອາຍຸຂອງເພິ່ນເດ້ນ້ອງ? ບໍ່ໄດ້ຕິອາຍຸ. ບໍ່ຕິບໍ່? ໂດຍ. 50-60 ກະໄດ້ບໍ່ນ້ອງ? ໄດ້. ໂດຍທຸກຄົນ ເປີດພາບມາໃນມື້ນີ້ກະຢູ່ກັບທາງຜູ້ສາວໂສດເນາະ ຊຶ່ງທາງນ້ອງເພິ່ນກະເປັນຜູ້ສາວໂສດໜ້າໃໝ່ທຸກຄົນເດ້ ຊື່ສຽງນາງນາມກະຍັງບໍ່ທັນຮູ້ເນາະ ຈະເຂົ້າໄປທັກທາຍ ເຂົ້າໄປໂອ້ລົມນຳນ້ອງເພິ່ນກ່ອນ. ສະບາຍດີນ້ອງຫຼ້າ. ໂດຍ ສະບາຍດີ ມາເຈີກັນຄັ້ງແລກເນາະ ແນະນຳຊື່ແດ່ດູນ້ອງ. ຊື່ມີ. ນ້ອງມີ. ໂດຍ. ອາຍຸ 19 ອາຍຸ 19 ປີ. ໂດຍ. ເປັນຜູ້ສາວຂຶ້ນໃໝ່ອີກແລ້ວທຸກຄົນເອີຍ ອາຍຸ 19 ປີ ເຄີຍມີຄອບຄົວບໍ່ນ້ອງ? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ຜູ້ບ່າວໄດ້ເຄີຍໂອ້ລົມບໍ່? ກະເຄີຍລົມຢູ່. ເຄີຍລົມຢູ່ເນາະ ແຕ່ວ່າບໍ່ໄດ້ຄົບຫາແບບຈິງຈັງ. ໂດຍ ຄືທາງນ້ອງນີ້ກະອາຍຸ 19 ປີເນາະ ຄືອອກມາເປີດໃຈລອບນີ້ນີ້ແນວໃດ ພ້ອມສ້າງຄອບຄົວເລີຍບໍ່? ແມ່ນ ຫາຄົນພ້ອມສ້າງ. ສຽງຄ່ອຍໆ ທຸກຄົນ ຊິໄດ້ຍິນຢູ່ບໍ່? ເວົ້າດັງຂຶ້ນອີກສັກໜ້ອຍນີ້ເດີນ້ອງຫຼ້າ ເພາະວ່າດຽວທາງ FC ເພິ່ນອາດຈະບໍ່ເຂົ້າໃຈ. ຄືທາງນ້ອງນີ້ກະພ້ອມສ້າງແມ່ນບໍ່? ໂດຍ. ເລື່ອງອາຍຸຂອງເພິ່ນເດ້ນ້ອງ? ບໍ່ໄດ້ຕິອາຍຸ. ບໍ່ຕິບໍ່? ໂດຍ. 50-60 ກະໄດ້ບໍ່ນ້ອງ? ໄດ້. ໄດ້ແທ້ບໍ່? ເພາະວ່າ FC ເອື້ອຍນີ້ 50 ກວ່າ 60 ກວ່າແບບນີ້ຫັ້ນນະ ນ້ອງຊິບໍ່ອາຍໝູ່ອາຍຄູ່ບໍ່ ມີຜູ້ບ່າວເຖົ້ານີ້ນະ? ບໍ່ ບໍ່ອາຍ. ບໍ່ອາຍເນາະ. ໂດຍ. ແນວໃດ ມີເຫດຜົນບໍ່ທີ່ວ່າເປັນຫຍັງຄືບໍ່ຈຳກັດອາຍຸ ແລ້ວກໍບໍ່ຕິຄົນສູງໄວ? ຄືຢາກໄດ້ຄົນທີ່ແບບວ່າໃຫຍ່ກວ່າ. ໂດຍ. ຄົນທີ່ພໍເປັນຜູ້ໃຫຍ່ກວ່າ. ເປັນຜູ້ໃຫຍ່ກວ່າ. ໂດຍ. ຖ້າເກີດວ່າເຮົາຄຸຍນຳເພິ່ນ ເພິ່ນອາດຈະມີເຫດຜົນເນາະ ໃນການເວົ້າການຈາ ແລ້ວກະອາດຈະພາເຮົາຫາເຮົາສ້າງແມ່ນບໍ່? ແບບລຸ້ນຄາວດຽວກັນນີ້ບໍ່ມັກບໍ່? ໂດຍ ນ້ອງເຄີຍລົມບໍ່ຜູ້ບ່າວລຸ້ນໃຫຍ່? ເຄີຍ. ເຄີຍເນາະ. 50 ເຄີຍລົມບໍ່ ອາຍຸສ່ຳນີ້? ຍັງ. ຍັງບໍ່ເຄີຍເນາະ. ອາດຈະເຄີຍກັບມື້ນີ້ແຫຼະ. ໂດຍ ອອກມາເປີດໃຈນີ້ຄືກ່ອນທີ່ວ່າຈະອອກມາເປີດໃຈ ມີໝູ່ແນະນຳບໍ່ນ້ອງຫຼ້າ? ໂດຍ. ແນະນຳເປີດໃຈຫາຄູ່ທາງໂຊຊຽວເນາະ. ປັດຈຸບັນນີ້ກໍຖືວ່າໂສດແມ່ນບໍ່? ໂດຍ. ບໍ່ໄດ້ມີຜູ້ບ່າວລະວ່າ? ບໍ່ມີ. ໂດຍ ຖືວ່າພ້ອມໂອ້ລົມເນາະ. ນ້ອງສະດວກຄຸຍເວລາໃດຊະ? ເລີກວຽກ 5 ໂມງ. ເລີກວຽກ 5 ໂມງ. ໂດຍ. ນ້ອງເຮັດວຽກບໍ່? ໂດຍ. ເຮັດວຽກຫຍັງນ້ອງຫຼ້າ? ເຮັດຢູ່ສະຫວັນ. ສະຫວັນ ເປັນໂຮງງານບໍ່? ແມ່ນ. ໂອ້ ໂຮງງານກ່ຽວກັບຫຍັງນ້ອງຫຼ້າ? ຄ້າຍໆກັບແບບວ່າຜະລິດ ແບບຜະລິດງານຫັ້ນແຫຼະ. ໄປເຮັດຢູ່ຫັ້ນດົນບໍ່? ໄດ້ປີໜຶ່ງແລ້ວ. ໂອ້ ປີໜຶ່ງ ດົນເຕີບເນາະ. ເປັນແນວໃດ ແບບລາຍໄດ້ຢູ່ຫັ້ນ ເງິນເດືອນອີ່ຫຍັງໂອເຄບໍ່? ກໍໂອເຄ ກໍພໍໄດ້ກິນ ພໍໄດ້ໃຊ້. ພໍໄດ້ກິນໄດ້ໃຊ້. ແບບຄືນ້ອງກໍເປັນຜູ້ຈົບຜູ້ງາມເນາະ ຜູ້ບ່າວຢູ່ໃນໂຮງງານຫາບໍ່ແຊວບໍ່ຈີບແດ່ບໍ່? ບໍ່ມີ. ມັນມີແຕ່ລຸ້ນດຽວ ບໍ່ຄ່ອຍມັກ. ໂອ້ ບໍ່ວ່ານ້ອງຫຼ້າ ແບບເວລາເພິ່ນແຊວບໍ່ຖືກໃຈແດ່ບໍ່? ຫຼືວ່າບໍ່ມີເລີຍ? ມີ ແຕ່ບໍ່ໄດ້ຄ່ອຍວົນ ບໍ່ຄ່ອຍສົນ. ບໍ່ຄ່ອຍສົນໃຈເພິ່ນ. ໂດຍ. ເວົ້າງ່າຍກໍແບບຄືເຮົາບໍ່ມັກເນາະ. ໂດຍ. ໂດຍ ນ້ອງເປັນຜູ້ສາວໂສດ ຍັງບໍ່ເຄີຍສ້າງຄອບຄົວ. ຄົນທີ່ຊິເຂົ້າມາຫານ້ອງນີ້ອາຍຸເພິ່ນຫຼາຍເນາະ ແນ່ນອນເພິ່ນຕ້ອງເຄີຍມີຄອບຄົວມາກ່ອນ. ນ້ອງຊິຮັບເພິ່ນໄດ້ບໍ່? ເລື່ອງຮັບໄດ້ນະ ຮັບໄດ້. ບໍ່ຕິເພິ່ນບໍ່? ໂດຍ. ເພິ່ນອາດຈະເປັນພໍ່ຮ້າງພໍ່ໝ້າຍລູກຕິດແບບນີ້ນະ ໄດ້ບໍ່ ມີລູກກະ? ກະໄດ້. ໄດ້ເນາະ. ໂດຍ. ໃນການໂອ້ລົມກັນຕ້ອງໃຊ້ເວລາດົນບໍ່ນ້ອງຫຼ້າ? ໜ້າຈະດົນ. ປະມານຈັກເດືອນ? ບໍ່ຮູ້. ໂດຍ. 2-3 ເດືອນໄດ້ບໍ່ ຫຼືວ່າໄວເກີນ? ໜ້າຈະໄວເກີນ. ໄວເກີນແມ່ນບໍ່? ຄືຕ້ອງລົມກັນປະມານນັ້ນແຫຼະ 5-6 ເດືອນ ຫຼືວ່າປີໜຶ່ງ ໄດ້ຢູ່ບໍ່ເວລາສ່ຳນີ້? ອາດຈະໄດ້ຢູ່ເນາະ. ໂດຍ. ຖ້າເກີດວ່າລົມກັນ 5 ເດືອນ 6 ເດືອນ ຫຼືປີໜຶ່ງ ໄລຍະເວລາສ່ຳນີ້ ຖ້າເກີດວ່າລົມກັນເຂົ້າໃຈກັນ ເພິ່ນຢາກມາຮ້ອງມາຂໍກໍພ້ອມແມ່ນບໍ່? ໂດຍ. ໃນການໂອ້ລົມກັນລະຫວ່າງຢາກທຳຄວາມຮູ້ຈັກ ເປັນຊູ້ເປັນແຟນແບບນີ້ເດຊະ ໄລຍະເວລາເດືອນ 2 ເດືອນນີ້ພໍຊິໄດ້ບໍ່ ໃນການເປັນແຟນກັນ? ຖ້າວ່າລົມກັນດູໃຈກັບເພິ່ນກໍໄດ້. ແບບລົມຄົບຫາດູໃຈກັນເນາະ. ໂດຍ. ຖ້າເກີດວ່າຊິເອົາມາເຮັດລູກເຮັດຜົວອະດີນີ້ ໄລຍະເວລານີ້ຄືຫຼັກປີແມ່ນບໍ່? ໂດຍ. ຖືວ່າທຳມະດາເນາະ ເພື່ອຄົນເຮົາເພື່ອຮູ້ໃຈກັນເນາະ. ແລະຄືທາງນ້ອງນີ້ນະ ແບບມີເອື້ອຍມີອ້າຍບໍ່ນ້ອງຫຼ້າ? ມີແຕ່ອ້າຍ. ມີແຕ່ອ້າຍຜູ້ໜຶ່ງ. ໂດຍ. ເພິ່ນມີຄອບຄົວແລ້ວ? ຍັງ ຍັງບໍ່ມີ. ໂອ້ ກະຄືນ້ອງນີ້ມີນ້ອງສາວ ນ້ອງຊາຍບໍ່ຊະ? ມີແຕ່ອ້າຍ. ໂອ້ ເປັນລູກສາວດຽວ. ໂດຍ. ລູກສາວຫຼ້າອີກ. ໂດຍ. ໂອ້ ຖ້າມີຄອບຄົວຊິໄປຢູ່ນຳສາມີໄດ້ບໍ່? ໂຕນີ້ຍັງວ່າບໍ່ໄດ້ ເພາະວ່າຢູ່ກັບແມ່. ໂອ້ ໜ້າຈະໄປໄດ້ຍາກເນາະ. ໂດຍ. ຖ້າວ່າມີຜູ້ບ່າວຢູ່ທາງໄກ ເພິ່ນມາບໍ່ໄດ້ເດ້ຊະນ້ອງຫຼ້າ ທ່ຽວໄປທ່ຽວມາແບບນີ້ໄດ້ບໍ່? ຄັນວ່າທ່ຽວໄປທ່ຽວມາກໍໜ້າຈະໄດ້ຢູ່. ໜ້າຈະໄດ້ຢູ່ເນາະ. ໂດຍ. ບາງທີເພິ່ນອາດຈະມີທຸລະກິດຂອງເພິ່ນຢູ່ທາງນັ້ນເນາະ ອາດແບບຈະປະຖິ້ມບໍ່ໄດ້ແບບນີ້ຫັ້ນນະ ກໍຄືໄປມາຫາສູ່ກັນໄດ້ເນາະ. ໂດຍ. ແຕ່ຄືຖ້າເກີດວ່ານ້ອງມີຄອບຄົວນີ້ ກໍຄືຫຼັກໆແລ້ວກໍຕ້ອງຢູ່ນຳພໍ່ແມ່ແມ່ນບໍ່? ໂດຍ. ໂອ້ ລູກສາວດຽວໄປໃສກໍຍາກເດ້ເນາະ. ພໍ່ແມ່ຍັງບໍ່ຢາກໄດ້ລູກເຂີຍບໍ່ຊັ້ນນີ້? ກໍໜ້າຈະໄດ້. ໜ້າຈະຢາກໄດ້ແລ້ວລະເນາະ. ໂດຍ. ເຮັດໄຮ່ເຮັດນາຢູ່ບໍ່ນ້ອງຫຼ້າ? ຢູ່ກັບແມ່ສອງຄົນບໍ່ໄດ້ເຮັດ. ໂອ້ ພໍ່ເດ້ ທາງລາວພໍ່? ພໍ່ແມ່ແຍກທາງກັນ. ອໍ ພໍ່ແມ່ແຍກທາງກັນ. ໂດຍ. ຄືປັດຈຸບັນນີ້ນ້ອງຢູ່ກັບແມ່ສອງຄົນ. ໂດຍ. ໂອ້ ຄືເຂົ້ານ້ຳນີ້ຕ້ອງໄດ້ຊື້ແມ່ນບໍ່? ແມ່ນ ຊື້. ສອບໜຶ່ງນີ້ໄດ້ຈັກເດືອນນ້ອງຫຼ້າ? ສອບໜຶ່ງກໍໜ້າຈະໄດ້ເດືອນໜຶ່ງ. ເດືອນໜຶ່ງເນາະ. ໂດຍ. ໂດຍ ສອບໜຶ່ງນີ້ກິນໄດ້ຢູ່ເດືອນໜຶ່ງເນາະ. ສອບໜຶ່ງໄດ້ຈັກແສນນ້ອງຫຼ້າດຽວນີ້ນະ? ນ້ອງກໍບໍ່ຮູ້ ເພາະແມ່ເປັນຄົນຊື້. ໂອ້ ແມ່ເປັນຄົນຈັດການເນາະ. ໂດຍ. ແສດງວ່ານ້ອງຫາເງິນມານີ້ມີແຕ່ວ່າເຂົ້າຄອບຄົວຢ່າງດຽວ ຊື້ເຂົ້າ ແນວຢູ່ແນວກິນ. ໂດຍ ໄດ້ເງິນເດືອນມາກໍໃຫ້ແມ່. ເດືອນໜຶ່ງເທົ່າໃດນ້ອງຫຼ້າ? 3 ລ້ານປາຍ. 3 ລ້ານປາຍ. ໂດຍ. ໂອ້ ເງິນເດືອນອອກກໍມາໃຫ້ແມ່. ບັດນີ້ໃຊ້ສ່ວນໂຕໄດ້ຈັກແສນ? ເດືອນໜຶ່ງກໍໃຊ້ບໍ່ຫຼາຍ 5 ແສນ. ເດືອນໜຶ່ງໃຊ້ 5 ແສນ. ໂດຍ. ບໍ່ຮອດພັນຊ້ຳ. ຖືວ່າປະຢັດສຸດໆເລີຍເນາະ. ໂດຍ. ພູດເຖິງນ້ອງມີສະເປັກຕາຍໂຕບໍ່? ບໍ່ມີສະເປັກ. ບໍ່ມີ. ໂດຍ. ໄດ້ເບິດ. ໂດຍ. ບໍ່ວ່າຈະສູງຕ່ຳ ຄົນອວບ ຜິວແບບໃດກໍໄດ້ບໍ່? ໂດຍ. ໂອ້ ໜ້າຕາຂອງເພິ່ນເດ້ນ້ອງຫຼ້າ? ໜ້າຕາກໍບໍ່ໄດ້ຕິ ໄດ້ເບິດ. ໄດ້ເບິດເນາະ. ໂອ້ ນ້ອງມັກຜູ້ຊາຍນິໄສແບບໃດຊະ? ມັກຄົນນິໄສດີ ບໍ່ໃຈຮ້ອນ. ນິໄສດີ ບໍ່ໃຈຮ້ອນ. ໂດຍ. ໂດຍ ແນ່ນອນເນາະ ໃຜໆກໍມັກສິ່ງນີ້. ມັກຄົນນິໄສດີ ບໍ່ໃຈຮ້ອນ. ເຫຼົ້າເບຍເດ້? ຄັນວ່າເພິ່ນດົນໆກິນກໍໄດ້ ແຕ່ວ່າກິນຕະຫຼອດ. ໂດຍ ດົນໆກິນເທື່ອນີ້ໄດ້ຢູ່. ໂດຍ. ກິນທຸກມື້ ຫຼືວ່າກິນເລື້ອຍນີ້ກໍຖືວ່າບໍ່ຜ່ານ. ຢານີ້ມັກຢູ່ບໍ່ ຜູ້ຊາຍສູບຢານີ້ນະ? ກໍບໍ່ຄ່ອຍມັກ. ບໍ່ຄ່ອຍມັກເນາະ. ຖ້າເກີດວ່າມີຜູ້ໜຶ່ງ ເພິ່ນມັກນ້ອງກໍດີນີ້ນະ ພ້ອມດູແລທຸກຢ່າງ ແຕ່ວ່າເພິ່ນສູບຢາເດ້ຊະ ຊິໃຫ້ໂອກາດເພິ່ນຢູ່ບໍ່? ສູບກໍໄດ້ ຄັນວ່າຢາກກິນໄດ້. ສູບບໍ່ໃກ້ຫັ້ນນະ. ສູບໄດ້ ແຕ່ວ່າໄປສູບໄກໆ ພໍສູບແລ້ວ ແລ້ວກໍຈັ່ງຄ່ອຍມາຫາເຮົາ. ຖືວ່າຍັງມີໂອກາດຢູ່ເນາະ. ໂດຍ ປົກກະຕິຄຸຍເກັ່ງບໍ່? ບໍ່ ເປັນຄົນບໍ່ຄຸຍເກັ່ງ. ໂອ້ ເຮັດແນວໃດບາດນີ້ ຊິຄຸຍຜູ້ບ່າວເປັນຢູ່ບໍ່ບາດນີ້? ຄິດວ່າຄຸຍໄດ້ບໍ່? ກໍໜ້າຈະຄຸຍໄດ້ຢູ່. ໄດ້ຢູ່ເນາະ. ໂດຍ. ເບິ່ງຊົງແລ້ວຕ້ອງໃຫ້ຜູ້ບ່າວຊວນຄຸຍເດ້ນີ້. ໂດຍ ມາພົບມາພໍ້ກັນເປັນຄັ້ງແລກ ກໍຖືວ່າເປັນຜູ້ຈົບຜູ້ງາມເລີຍ. ເວລາໄປໃສແບບນີ້ນ້ອງລະ ໄປກິນເຂົ້າກິນນ້ຳ ຫຼືວ່າໄປຕະຫຼາດອີ່ຫຍັງແບບນີ້ນະ ຜູ້ບ່າວນີ້ຊົງຊິແບບຂໍເບີໂທ ຂໍເຟສ ຂໍລາຍແທ້ນ້ອງລະ ມີບໍ່? ຊ່າງວ່າແທ້ບາດນີ້ບໍ່ມີ ເປັນຜູ້ຈົບຜູ້ງາມແບບນີ້ ກໍຄືວ່າແຫຼະ ເຖິງມີກໍບໍ່ຖືກສະເປັກນ້ອງເນາະ. ເວົ້າເຖິງເລື່ອງໜຸ່ມໆ ກ່ຽວກັບໜຸ່ມໄທເນາະນ້ອງຫຼ້າເນາະ ຄືອາຊີບວຽກງານຂອງເພິ່ນເດ້ນ້ອງ ນ້ອງຕ້ອງຈຳກັດບໍ່ແດ່? ກໍບໍ່ຈຳກັດ. ບໍ່ວ່າເພິ່ນຊິເຮັດອາຊີບຫຍັງກໍຄືໂອ້ລົມໄດ້ເນາະ. ໂດຍ. ເປັນເຈົ້າຂອງສວນແບບນີ້ນະ ໄດ້ບໍ່? ໄດ້. ຄືຄົນທີ່ຊິເຂົ້າມາຫານ້ອງນີ້ ແບບນ້ອງຕ້ອງແບບຈຳກັດບໍ່ນ້ອງຫຼ້າ ແບບຕ້ອງເອົາຄົນຖານະດີເດີ ຕ້ອງເອົາຄົນລວຍເດີ ແບບນີ້ຫັ້ນນະ? ຄືຢາກໄດ້ຄົນແບບວ່າມີອາຊີບຕິດໂຕ. ບໍ່ລວຍບໍ່ຈົນເນາະ. ໂດຍ. ຄືສາມາດເບິ່ງແຍງເຮົາໄດ້. ບໍ່ວ່າຊິອາຊີບຫຍັງກໍຕາມເນາະ ຂໍແຄ່ວ່າເພິ່ນນີ້ມີໜ້າທີ່ການງານທີ່ໝັ້ນຄົງ. ໂດຍ. ກໍຖືວ່າເຂົ້າມາໂອ້ມາລົມນຳນ້ອງໄດ້ເນາະ. ໃນການທີ່ວ່ານ້ອງອອກມາເປີດໃຈໃນລອບນີ້ນີ້ ຜູ້ບ່າວຊິຕິດຕໍ່ນ້ອງໄດ້ທາງໃດນີ້? ທາງລາຍ. ທາງລາຍເນາະ. ໂດຍ. ກໍຄືສະໝັກຫຍັງມາຮຽບຮ້ອຍ. ໂດຍ. ພ້ອມແຈ້ງເນາະ. ໂດຍ ສ່ວນໂຕນ້ອງມັກຜູ້ບ່າວທາງໃດ? ທາງໃດໄດ້ເບິດ. ໄດ້ເບິດແມ່ນບໍ່? ໂດຍ. ຜູ້ບ່າວລາວຄືກັນນີ້ມີສິດບໍ່? ໄດ້ຢູ່ບໍ່? ກໍໄດ້ຢູ່. ໄດ້ຢູ່ເນາະ. ໂດຍ. ເຂົ້າມາລົມເບິ່ງ ບໍ່ແນ່ເດ້ ບາງທີແບບຜູ້ບ່າວຢູ່ແຖວວຽງຈັນອີ່ຫຍັງແບບນີ້ ເຫັນແລ້ວຖືກໃຈ ກໍຖືວ່າໂອ້ລົມໄດ້ຢູ່ເນາະ. ແຕ່ວ່ານ້ອງນີ້ພ້ອມສ້າງຄອບຄົວອີ່ຫຼີນີ້ ອາຍຸປະມານຈັກປີນີ້? 20 ປາຍ. 20 ປາຍເນາະ. ໂອ້ ຖ້າເກີດວ່າໂອ້ລົມກັນມື້ນີ້ ກໍຄືເປັນການທີ່ວ່າເບິ່ງໃຈກັນເນາະ. ໂດຍ. ປະມານປີໜຶ່ງ ຫຼື ປີປາຍ ຖ້າເກີດວ່າຄຸຍກັນເຂົ້າໃຈກັນ ກໍອາດຈະບໍ່ຮອດກໍມີເນາະ. ຂຶ້ນຢູ່ກັບທາງຝ່າຍຊາຍເພິ່ນເນາະ ວ່າຊິເຮັດໃຫ້ນ້ອງເຫັນ ສາມາດດູແລໄດ້ບໍ່ເນາະ. ໂດຍ. ຂໍອະນຸຍາດຖາມນ້ອງຫຼ້າ ທາງເຖົ້າແມ່ເພິ່ນອາຍຸຈັກປີ? 49. 49 ໂອ້ ຖ້າເກີດວ່າມີລູກເຂີຍອາຍຸ 50 ກວ່າ 60 ແບບນີ້ເດ້ຊະ ແມ່ບໍ່ຕິບໍ່? ລູກມັກແມ່ກໍໜ້າຊິມັກນຳ. ໂດຍ ລູກມັກແມ່ອາດຈະມັກນຳ ແມ່ນຄວາມນ້ອງວ່າເນາະ. ລູກມັກໃຜແມ່ກໍມັກນຳເພິ່ນວ່າ. ແຕ່ວ່າກໍຄືແບບຄວາມພ້ອມຂອງນ້ອງກໍຖືວ່າມີຢູ່ເນາະ. ໂດຍ. ກໍເກືອບ 100 ພຸ້ນແຫຼະເນາະ. ຄືເປີດໃຈໃນລອບນີ້ກໍຄືເປີດໃຈພ້ອມສ້າງພ້ອມສາເນາະ ຖ້າເຈີຄົນມັກຮັກອີ່ຫຼີ. ແຕ່ວ່າມື້ນີ້ນ້ອງບໍ່ໄດ້ໄປເຮັດວຽກບໍ່ມື້ນີ້? ວັນທິດພັກ. ພັກທຸກວັນອາທິດ. ໂດຍ. ໂອ້ ໂດຍ ແຕ່ວ່າມື້ອື່ນຕ້ອງໄປເຮັດງານເນາະ. ໂດຍ. ກໍຄືຖ້າເກີດວ່າໜຸ່ມໆທັກເຂົ້າມານີ້ ກໍຄືມີເວລາຕອບຢູ່ບໍ່ຊ່ວງນີ້? ຄັນເພິ່ນແຊັດມາກໍໜ້າຈະຕອນທ່ຽງມີເວລາຕອບ. ພັກທ່ຽງ. ຕອນທ່ຽງເນາະ. ໂດຍ. ຫຼັງຈາກນັ້ນກໍຄືເລີກງານ? ເລີກງານກໍ 5 ໂມງ. 5 ໂມງແມ່ນບໍ່? ໂດຍ. ແບບມີໂອທີຫຍັງຢູ່ບໍ່ນ້ອງຫຼ້າ? ບາງມື້ກໍມີ ບາງມື້ກໍບໍ່ມີ. ຖ້າເກີດວ່າມີນີ້ເລີກຈັກໂມງຊະ? ເລີກ 7 ໂມງເຄິ່ງ. ໂອ້ 7 ໂມງເຄິ່ງ. ມາຮອດບ້ານຈັກໂມງບັດນີ້? 8 ໂມງປາຍ. ໂດຍ ຖ້າເກີດວ່າມື້ໃດທີ່ວ່ານ້ອງເຮັດໂອ ນ້ອງກະ ຖ້າເກີດວ່າມີຄົນໂອ້ຄົນລົມກະຈະບອກເພິ່ນເນາະ ໂດຍ ວ່າມື້ນີ້ມີ ນ້ອງເຮັດໂອເດີ ອີ່ຫຍັງ ຢ້ານບາງທີເພິ່ນອາດຈະຄອງເນາະ ແຕ່ວ່າເລີກງານ 5 ໂມງ ບາງຄົນເພິ່ນກະ ບາງທີເພິ່ນອາດຈະບໍ່ໄດ້ເບິ່ງຄລິບຈົບກະມີເນາະ ບາງທີເຫັນຮູບພາບກະສົ່ງມາຂໍກະມີ. ໂດຍ ກະຖືວ່າມື້ນີ້ກະຖາມຂໍ້ມູນຂອງນ້ອງກະຫຼາຍເຕີບເນາະ ມີແຕ່ວ່າທາງເອື້ອຍກະຊິເອົາລາຍ ເອົາທາງຕິດຕໍ່ນ້ອງເນາະ ເມືອໃຫ້ທາງໜຸ່ມໆເພິ່ນທີ່ວ່າຢາກໂອ້ຢາກລົມນຳນ້ອງເນາະ. ຈັ່ງໃດກໍຂໍໃຫ້ສົມຮັກສົມຫວັງປີໃໝ່ແລ້ວເນາະ ໃຫ້ພົບເຈີແຕ່ສິ່ງດີໆເດີນ້ອງຫຼ້າເດີ. ເອື້ອຍຊິຂໍໂຕກັບກ່ອນໄດ໋ບັດນີ້ເດີ. ໂດຍ ສະບາຍດີນ້ອງຫຼ້າ.